ຊາວໜຸ່ມນະຄອນຫຼວງວຽງຈັນ ໄດ້ໄຂກອງປະຊຸມຄົບຄະນະບໍລິຫານງານຊາວໜຸ່ມຄັ້ງທີ 2 ສະໄໝທີ 9 ເພື່ອກຳນົດແບບແຜນການເຄື່ອນໄຫວ ແລະ ວິທີນຳພາຊີ້ນຳຂອງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ນະຄອນຫຼວງວຽງຈັນ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 26 ມິຖຸນາ 2025 ຢູ່ທີ່ຫ້ອງວ່າການນະຄອນຫຼວງວຽງຈັນ, ພາຍໃຕ້ການເປັນປະທານຂອງທ່ານ ຫຸມແພງ ສີສົມບັດ ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ນະຄອນຫຼວງວຽງຈັນ ແລະ ໄດ້ມີຄຳເຫັນວ່າ ກອງປະຊຸມຄັ້ງນີ້ແມ່ນກອງປະຊຸມທີ່ມີຄວາມໝາຍຄວາມສຳຄັນ ເພື່ອກຳນົດແບບແຜນການເຄື່ອນໄຫວ ແລະ ວິທີນຳພາຊີ້ນຳຂອງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ນະຄອນຫຼວງວຽງຈັນ ພາຍຫຼັງທີ່ໄດ້ສຳເລັດກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວນະຄອນຫຼວງວຽງຈັນຄັ້ງທີ 9 ໃນວັນທີ 23 ເມສາ 2025 ທີ່ຜ່ານມາ ໃຫ້ຈະແຈ້ງ, ເປັນລະບົບ, ມີຈຸດສຸມ, ຮັບປະກັນສ້າງການຫັນປ່ຽນຢ່າງແຂງແຮງ, ເລິກເຊິ່ງ, ຮອບດ້ານ, ສ້າງຄວາມເຊື່ອໝັ້ນໃນການນຳພາຂອງຄະນະບໍລິຫານງານຊາວໜຸ່ມແຕ່ລະຂັ້ນໃຫ້ສູງຂຶ້ນ, ດ້ວຍການເສີມຂະຫຍາຍມູນເຊື້ອ, ຜົນງານທີ່ພົ້ນເດັ່ນ, ຕິດພັນຄວາມເປັນເຈົ້າການໃນການແກ້ໄຂວຽກງານ, ຄະນະປະຈຳ, ຄະນະບໍລິຫານງານຊາວໜຸ່ມຈະໄດ້ພ້ອມກັນສຸມຈິດສຸມໃຈ, ຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 9 ເປັນແຜນການ, ເປັນໂຄງການ, ເປັນກິດຈະກຳລະອຽດເຂົ້າໃນວຽກງານພັດທະນາຊາວໜຸ່ມເຍົາວະຊົນ, ພ້ອມທັງຈັດຕັ້ງປະຕິບັດຢູ່ບັນດາເມືອງຮາກຖານ, ໜ່ວຍຮາກຖານຊາວໜຸ່ມທົ່ວນະຄອນຫຼວງວຽງຈັນ ໃຫ້ມີຄວາມເຂັ້ມແຂງທາງດ້ານການຈັດຕັ້ງ, ມີຄວາມສາມັກຄີເປັນປຶກແຜ່ນ. ພ້ອມນີ້ຍັງໄດ້ຮຽກຮ້ອງມາຍັງບັນດາເລຂາ, ຮອງເລຂາ, ຄະນະປະຈຳ ແລະ ຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ຈົ່ງພ້ອມກັນສຸມສະຕິປັນຍາ, ຫົວຄິດປະດິດສ້າງ, ຄົ້ນຄວ້າ, ປະກອບຄຳຄິດຄຳເຫັນ, ແລກປ່ຽນເຂົ້າໃນແຕ່ລະເອກະສານຢ່າງເລິກເຊິ່ງ, ຖືກຕ້ອງ, ແທດເໝາະກັບສະພາບປັດຈຸບັນ, ເພື່ອເຮັດໃຫ້ກອງປະຊຸມມີຜົນສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍ. ກອງປະຊຸມຄັ້ງນີ້ຍັງໄດ້ຮັບຟັງການຜ່ານມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງວຽງຈັນ ລົງວັນທີ 8 ພຶດສະພາ 2025 ວ່າດ້ວຍການຮັບຮອງເອົາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ນະຄອນຫຼວງວຽງຈັນ ສະໄໝທີ 9, ຜ່ານຮ່າງແຜນດຳເນີນງານຂອງຄະນະບໍລິຫານງານຊາວໜຸ່ມ, ຜ່ານຮ່າງຂໍ້ຕົກລົງແບ່ງຄວາມຮັບຜິດຊອບຂອງຄະນະປະຈຳຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ແລະ ຜ່ານຮ່າງມະຕິກອງປະຊຸມຄົບຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວຄັ້ງທີ 2 ສະໄໝທີ 9.